ເອົານິ້ວກາງ. ດິນອັນນັ້ນແຫຼະ ຢູ່ນັ້ນ. ພໍໄດ້ຢູ່ນຳໂທລະສັບນີ້ແຫຼະເນາະ ລາວກໍ ນັ້ນແຫຼະເປັນໝູ່ນີ້ ກໍຜູ້ນີ້ແຫຼະມາຫຼິ້ນນຳມື້ຍາມນັ້ນ. ເພາະທາງນ້ອງອັນນີ້ ມື້ນັ້ນໄດ້ພໍ້ເພິ່ນຢູ່ ເພິ່ນມາແຕ່ຫາຫອຍເນາະ. ໄດ້ຂໍຊື້ນຳເພິ່ນ ເພິ່ນບໍ່ຂາຍ ເພິ່ນວ່າຊິເອົາມາກິນເພິ່ນ. ລາວໜ້າລາວຄືຕ່າງປະເທດເນາະ. ໂດຍ ຄືຄົນອິນເດຍ ເນາະ. ຄືຄົນ ໂດຍ ເຈົ້າເປັນລູກເຄິ່ງບໍ່? ບໍ່ ຄົນລາວ. ຄົນລາວ. ໂດຍ ພໍ່ເປັນຄົນປາກເຊ. ພໍ່ເປັນຄົນປາກເຊ. ໂດຍ. ແມ່ເປັນຄົນອິນເດຍບໍ່? ບໍ່ແລ້ວ ຄົນລາວ. ເອົາເດີ ອ້າຍຊື້ເຂົ້າປຸ້ນມາຝາກ. ໂດຍ ຂອບໃຈເດີ. ໂດຍ ໄປ ມີແຕ່ວ່າທາງອ້າຍຊິໄດ້ກັບປະກັນເດີບັດນີ້ເດີ. ໂດຍ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ. ຢູ່ດີມີແຮງ. ໄປພີ່ນ້ອງເອີຍ ຄັ້ງແລກໄດ໋ນີ້. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ເອົາ ມື້ນີ້ກະເຂົ້າມາຫາທາງນ້ອງລອຍເພິ່ນເນາະ ພີ່ນ້ອງເອີຍ ກະມີທັງທີມງານຫຼາຍຄູ່ຫຼາຍຄົນ ເພິ່ນກະເຂົ້າມາຫາທາງນ້ອງເພິ່ນເນາະ ພີ່ນ້ອງເອີຍ. ທາງບ່າວໄລນີ້ກະເປັນຄັ້ງແລກເນາະ ພີ່ນ້ອງເອີຍ ທີ່ໄດ້ເຂົ້າມາຢ້ຽມມາຢາມທາງນ້ອງເພິ່ນ ເຂົ້າໄປຖາມເບິ່ງກ່ອນເນາະ ເປັນຢູ່ຈັ່ງໃດ ຢູ່ກິນຈັ່ງໃດເນາະ ຄືຈັ່ງວ່າເຫັນຄລິບໃດກະຮ້ອງໄຫ້ຢູ່ເນາະ ພີ່ນ້ອງເອີຍ. ໂດຍ. ເອົາ ມື້ນີ້ກະເຂົ້າມາກັບນ້ອງບີເພິ່ນ ໂດຍ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີເນາະ. ດຽວໃຫ້ທາງນ້ອງບີເພິ່ນຈັບກ້ອງໃຫ້ ໂດຍ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ສະບາຍດີລະ ສະບາຍດີ ສະບາຍດີ ໂດຍ ສະບາຍດີ. ຜູ້ນີ້ບໍ່ທີ່ວ່າເພິ່ນເວົ້າບໍ່ໄດ້ນະ? ໂດຍ. ໂອ້ ເວົ້າບໍ່ໄດ້ບໍ່? ໂດຍ. ເພິ່ນເປັນເອື້ອຍເຈົ້າບໍ່ຜູ້ນີ້? ໂດຍ. ໜ້າຕາຄ້າຍໆກັນເນາະ. ເອື້ອຍກົກ. ເອື້ອຍກົກ. ໂດຍ. ເປັນຈັ່ງໃດ ຄືວ່າມື້ວານນີ້ພາລູກໄປຫາໝໍບໍ່? ໂດຍ. ເພິ່ນບໍ່ ໂອ້ ຕາຍ ເອົາ ຕິດບໍ່ ໄມຕິດບໍ່? ຕິດ ຕິດ. ມາ ໃສ່ ເອົາ ມັນເປັນເຫຼັກກ້າໄດ້. ໂອ້ຍ ຍາກອະ. ໂອ້ຍ ຕິດແນວໃດບັດນີ້? ຖືເອົາກໍໄດ້ເນາະ ຖືເອົາກໍໄດ້ນະ. ຖືເອົາກໍໄດ້. ພາເພິ່ນໄປຫາໝໍຢູ່ໃສມື້ວານ? ຢູ່ສຸກສາລານາແພກ. ສຸກສາລານາແພກ. ໂດຍ. ເພິ່ນໄຄແດ່ລະບໍ່? ໂດຍ ໄຄແດ່ແລ້ວ. ທາງບ່າວຕຽງເພິ່ນພາໄປຫາໝໍເນາະມື້ວານ. ໂດຍ. ເຈົ້າຍ່າງໄປບໍ່? ໂດຍ. ຍ່າງໄປແລ້ວທາງບ່າວຕຽງພໍ້. ໂດຍ. ອໍ ໄກເຕີບເດ້ເນາະ. ໂດຍ. ເບິດເທົ່າໃດໄປບ້ານ? ຄ່າຢາກໍ 50 ແລ້ວ. 50. ໂດຍ. ຄ່າຢາ 50. ໂດຍ. ກໍບໍ່ແພງເນາະ. ໂດຍ. ແລ້ວກໍມີຄ່າຫຍັງອີກບໍ່? ບໍ່ມີ. ມີເທົ່າ 50 ຫັ້ນ. ໂດຍ. ແລ້ວເພິ່ນກໍໃຫ້ຕິບໝໍກໍ 50 ກໍເປັນແສນ. ເພິ່ນໃຫ້ຕິບໝໍ. ໂດຍ. ອໍ ທາງບ່າວຕຽງໃຫ້ຕິບໝໍ. ໂດຍ. ລູກພີ່ໃຫຍ່ໃຈດີ. ໂດຍ ໂດຍ. ເພິ່ນເຂົ້າມາແລ້ວບໍ່ມື້ນີ້? ເຂົ້າມາແລ້ວ. ເຂົ້າມາແລ້ວເນາະ. ໂດຍ. ແລ້ວເພິ່ນກໍອອກພາລູກເພິ່ນໄປວັດ. ໂອ້ ພາລູກໄປວັດ. ໂດຍ. ຄືຈັ່ງວ່າມີນ້ອງເຈົ້າອີກຜູ້ໜຶ່ງ. ໂດຍ. ເພິ່ນເປັນຫຍັງຫັ້ນນະ? ບໍ່ຮູ້ ເຂົາເຈົ້າວ່າເປັນເນື້ອງອກ. ເນື້ອງອກ. ໂດຍ. ໂອ້ ເປັນແຕ່ດົນແລ້ວບໍ່? ໂດຍ ເປັນແຕ່ເພິ່ນຍັງນ້ອຍ. ໂດຍ. ຢູ່ກັນຈັກຄົນເຮືອນນີ້? ຢູ່ຫ້າຄົນ. ຫ້າຄົນ. ໂດຍ. ມີໃຜແດ່? ມີເອື້ອຍ. ມີເອື້ອຍ ນ້ອງ ນ້ອງ. ໂດຍ ແລ້ວກະນ້ອງ. ນ້ອງອີກ. ໂດຍ. ນ້ອງຈັກຄົນນ້ອງ? ນ້ອງສາມ. ສາມຄົນ. ໂດຍ ແລ້ວກະເອື້ອຍ. ເອື້ອຍ. ໂດຍ. ຄືຈັ່ງວ່າມີນ້າຊົງນ້າສາວເພິ່ນອັນນັ້ນນຳອີກບໍ່? ແມ່ ນ້າສາວກໍເປັນເປ້ຍ ເພິ່ນກໍຢູ່ເຮືອນຫຼັງນັ້ນ. ນ້າສາວເປັນເປ້ຍຢູ່ເຮືອນຫຼັງນັ້ນ. ໂດຍ. ແບບເພິ່ນໄປບໍ່ໄດ້ເລີຍບໍ່? ໂດຍ ໄປບໍ່ໄດ້. ຄັນໄປກໍມີແຕ່ຫົວເຂົ່າຄານໄປ. ເວົ້າຂໍໂທດນຳ ເວລາອັນເຮົາຊິໄປເຂົ້າຫ້ອງນົງຫ້ອງນ້ຳເດ້ ກໍມີແຕ່ລູກຫຼານຊ່ອຍ. ລູກຫຼານຊ່ອຍ ແຕ່ວ່າເພິ່ນ ໂດຍ ເພິ່ນບໍ່ໄດ້ກິນຢູ່ຫັ້ນ ໄອ້ ຖ່າຍຢູ່ຫັ້ນເນາະ. ໂດຍ. ແຕ່ວ່າຍັງໄປໄດ້ຢູ່ເນາະ. ໄດ້ ກະມີແຕ່ລູກຫຼານລະຊ່ອຍ. ສົມມຸດວ່າ ຖ້າລູກຫຼານບໍ່ຢູ່ກະແບບ ໃສ່ແພມເພີດເອົາບໍ່? ບໍ່ໄດ້ໃສ່. ບໍ່ໄດ້ໃສ່. ໂດຍ. ໂອ້ ສຽງເພງບ່ອນໆຢູ່ບັດນີ້ເນາະ ພີ່ນ້ອງເອີຍ. ໂດຍ. ຊິບໍ່ເຂົ້າບໍ່ເນາະ? ຈັ່ງວ່ານີ້ແຫຼະນ້ອງເອີຍ ໄດ້ຢູ່ດອກ ເວົ້າດັງໆເອົານີ້ແຫຼະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ລະ? ມື້ນີ້ຍັງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນຢູ່. ໂດຍ. ມາແຕ່ດົງເຫັນກະພໍດີເຂົາໄອນະມາ ແລ້ວກະບໍ່ທັນໄດ້ກິນ. ໄປຫຍັງດົງເຫັນ? ໄປຊື້ແພມເພີດໃຫ້ລູກ. ຊື້ແພມເພີດໃຫ້ລູກ. ໂດຍ. ອັນນີ້ບໍ່ ຂອງມາແຕ່ດົງເຫັນນະ? ຂອງບ່າວ ພັດໄຊ. ບ່າວໄຊເອົາໃຫ້. ບ່າວພັດໄຊເອົາໃຫ້ບໍ່? ໂດຍ. ໄດ້ປີ້ງປາໃຫຍ່ແທ້ນະ. ປີ້ງປາ. ບໍ່ ບ່າວໄລ. ປີ້ງໄກ່. ປີ້ງໄກ່ ປີ້ງໄກ່ຫຼືປີ້ງເປັດ? ປີ້ງໄກ່ກັບ ປີ້ງໄກ່ເຊໂນບໍ່? ໂດຍ. ໄດ້ກິນຂອງແຊບເດ້ນະ. ໂດຍ ໂດຍ. ຢູ່ກັນຈັກຄົນສາລາຢູ່ນີ້? ດຽວນີ້ຫາ ຮະ? ຢູ່ກັບຜົວນ້ອງ ຢູ່ເອື້ອຍກໍຂຶ້ນໄປນອນນຳນ້າສາວ. ອໍ. ຜົວນ້ອງໄປເຮັດງານ ແລ້ວກະຂຶ້ນໄປນອນນຳພໍ່ເຖົ້າ ເພິ່ນບໍ່ໃຫ້ນອນຢູ່ຜູ້ດຽວ. ໂດຍ. ແຕ່ມີລູກນ້ອຍ ພໍ່ເຖົ້ານອນຢູ່ຫັ້ນບໍ່? ໂດຍ. ນອນຢູ່ຫັ້ນ ບໍ່ມີໃຜນອນນຳລູກເພິ່ນ. ໂດຍ. ເຈົ້າລະນອນຢູ່ນີ້ບໍ່? ບໍ່ໄດ້ນອນ ດຽວນີ້ຊ່ວງຜົວນ້ອງຢູ່ຫາ ນ້ອງກໍນອນນີ້. ໃຜຈະນອນຢູ່ນີ້? ບໍ່ມີ. ບໍ່ມີຈັກຄົນເລີຍ? ໂດຍ. ມີແຕ່ມາຍາມມື້ເວັນນະ ມານອນຫຼິ້ນເຢັນຢູ່ນີ້ເນາະ. ໂດຍ. ນັ່ງຫຼິ້ນເຢັນຢູ່ນີ້. ໂດຍ. ມີແຕ່ຜົວນ້ອງມາແລ້ວຈຶ່ງໄດ້ມາຢູ່ເຮືອນຫຼັງນີ້. ເພິ່ນບໍ່ໃຫ້ນອນ ເພາະວ່າຝາມັນເພ ມັນຫັກໝົດແລ້ວ. ຄືກັນເນາະ ສອງ ຄື ຄືກັນ. ໂດຍ. ຄິດວ່າແຝດໄດ້ນະ ໄອ້ໄລ. ແຝດບໍ່ຈັກບໍ່? ບໍ່ແມ່ນ. ບໍ່ແມ່ນ. ໂດຍ. ບໍ່ແມ່ນ. ເຈົ້າອາຍຸຈັກປີເຈົ້າ? 16. 16. ໂດຍ. 16 ປີບໍ່? ໂອ້. ໂດຍ. ສະແດງວ່າເອົາຜົວແຕ່ ໂດຍ ຍັງນ້ອຍຢູ່ເດ້ນີ້ເນາະ. ໂດຍ. ເອົາຜົວແຕ່ອາຍຸຈັກປີ? 16 ຄືກັນ. 16. ໂດຍ. ຫວ່າງຊ່ວງເດືອນ 4. ເອົາເດືອນ 4. ໂດຍ. ອໍ ເດືອນ 4 ປີກາຍນີ້. ເອົາແລ້ວກະມີລູກເລີຍເນາະ. ໂດຍ. ເຈົ້າເກີດປີຫຍັງ? ເດືອນຫຍັງ? ຈື່ບໍ່ໄດ້. ຈື່ບໍ່ໄດ້. ເພາະວ່າ ຮູ້ແຕ່ວ່າ 16 ປີ. ໂດຍ. ປີກາຍນີ້ກໍ 16 ປີນີ້ກໍ 16 ອີກ. ກໍຊິບໍ່ເຖົ້າຈັກເທື່ອແລ້ວນີ້. ບໍ່ເຖົ້າຈັກເທື່ອແລ້ວ. 16 ຊິເຂົ້າເດ້ ປີກາຍນີ້. ອໍ ປີກາຍນີ້ 16 ຊິເຂົ້າ. ໂດຍ. ບັດນີ້ກໍ 16 ເຕັມບັດນີ້. ໂດຍ. ໂອ້ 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 ຫາກໍ 16 ເຕັມເນາະ. ໂດຍ. ໂດຍ. ສະແດງວ່າໄດ້ລູກເຈົ້າຈັກເດືອນແລ້ວລະ? 3 ເດືອນປາຍ. 3 ເດືອນ. ໂອ້ ຫາກໍໄດ້ນີ້ເນາະ. ໂດຍ. ເຈົ້າບໍ່ໄດ້ເຄີຍຈັດວັນເກີດວັນຫຍັງບໍ່? ບໍ່ເຄີຍ ບໍ່ມີໃຜຈັດໃຫ້ ບໍ່ມີ. ບໍ່ມີເນາະ. ໂດຍ. ພໍ່ແມ່ບໍ່ໄດ້ຈັດໃຫ້ບໍ່ຊະ? ບໍ່ມີ ພໍ່ເພິ່ນໄປສູ່ເມຍແລ້ວເພິ່ນກໍບໍ່ໄດ້ມາ. ພໍ່ໄປສູ່ເມຍແລ້ວເພິ່ນກໍບໍ່ໄດ້ມາ. ໂດຍ. ເພິ່ນບໍ່ໄດ້ມາຢ້ຽມມາຢາມເລີຍບໍ່? ເພິ່ນກໍມາຢູ່. ມາກໍເວລາເພິ່ນວ່າງເພິ່ນຈຶ່ງໄດ້ມາ. ອໍ ທັງແມ່ນີ້ເສຍແລ້ວເນາະ. ໂດຍ. ແຕ່ກີ້ພໍ່ແມ່ເຈົ້າກໍຢູ່ຫຼັງນີ້ບໍ່? ໂດຍ ຢູ່ຫຼັງນີ້. ພໍ່ແມ່ເສຍ ພໍ່ໄປເອົາເມຍໃໝ່ແລ້ວກະຍ້າຍໄປຢູ່ນຳພໍ່ເຖົ້າ. ໂດຍ. ເຈົ້າກໍເຮັດໄຮ່ເຮັດນາຢູ່ບໍ່? ເຮັດ ກໍເຮັດນຳພໍ່ເຖົ້າ. ພໍໄດ້ພໍຢູ່ພໍກິນຢູ່ບໍ່ເຂົ້າ? ບາງປີກໍພໍ ບາງປີກໍບໍ່ພໍ ບາງປີກໍຮອດເດືອນ 4 ເດືອນ 5 ແລ້ວກໍໄດ້ຢືມເຂົາເຈົ້າ. ບາງທີກໍເພື່ອນປ້າເອົາໃຫ້. ລຳບາກແຫຼະເນາະພີ່ນ້ອງເອີຍ ໂດຍ ເພາະວ່າເຮົາຂາດເສົາຫຼັກໄປ. ໂດຍ. ຂາດເສົາຫຼັກໄປ. ມີລູກອີກບັດນີ້. ໂດຍ ມີລູກອີກ ທັງຜົວກໍບໍ່ໄດ້ຢູ່ນຳອີກເນາະ. ໂດຍ. ສູ້ຢູ່. ເຈົ້າຢູ່ໃສຊະ? ເຮືອນເຈົ້າຢູ່ຫຼັງ ເຮືອນທີ່ນອນນະ. ໂດຍ ຢູ່ ຫຼັງນ້າສາວເພິ່ນຫັ້ນ. ເພາະວ່າເພິ່ນບໍ່ໃຫ້ນອນ. ໄຟນີ້ຕໍ່ ແລ້ວຕໍ່ມາແຕ່ຫຼັງນັ້ນບໍ່ໄຟ? ໂດຍ ຕໍ່ມາແຕ່ຫຼັງນັ້ນ ເພາະວ່ານອນເຮືອນຫຼັງນີ້ເພິ່ນບໍ່ໃຫ້ນອນ. ຢ້ານເນາະຫຼານເນາະ. ໂດຍ ເພິ່ນວ່າຢ້ານກາງຄ່ຳກາງຄືນ ຜູ້ຍິງຜູ້ດຽວ ແຖມມີລູກນ້ອຍນຳ ແລ້ວເພິ່ນບໍ່ຢາກໃຫ້ນອນ. ແຕ່ວ່າທາງເອື້ອຍເຈົ້ານີ້ເພິ່ນນອນຢູ່ພຸ້ນປະຈຳເດ້? ໂດຍ ເພິ່ນນອນພຸ້ນ ນອນນຳນ້າສາວ ນ້າສາວບໍ່ມີໝູ່ ເພິ່ນກໍຜູ້ດຽວ. ຍາກຢູ່. ໂດຍ. ແຕ່ຖ້າໄດ້ລູກມານີ້ຖືວ່າຄ່ອນຂ້າງວ່າລຳບາກເລີຍແຫຼະເນາະຫຼານເນາະ. ໂດຍ. ເພາະວ່າບໍ່ຈັກຊິ ລູກເຈົ້ານີ້ກິນນົມເຈົ້າເອງຕິລະ? ໂດຍ ກິນນົມເອງແດ່. ກິນນົມເອງ. ໂດຍ ຄັນເວລາໄປຫັ້ນໄປນີ້ກະເພິ່ນກະກິນນົມຜົງ. ໂດຍ. ລ້ຽງງ່າຍຢູ່ຕິລະ? ໂດຍ. ບໍ່ໄດ້ແອບບໍ່ໄດ້ຫຍັງຕິ? ໄຫ້ ເວລາເພິ່ນແອບກະແອບ. ຊື່ໄດ້ຊື່ວ່າແນວໃດລູກເຈົ້າ? ນ້ອງຕ້າ. ນ້ອງຕ້າ. ໂດຍ. ໂອ້ ນ້ອງຕ້າ ແມ່ຊື່ລອຍ. ໂດຍ. ຕ້າລອຍ. ໂດຍ. ພໍ່ເດ້ຊະ? ພໍ່ຊື່ແຊັກ. ຮະ? ພໍ່ຊື່ແຊັກ. ໂດຍ. ພໍ່ຊື່ແຊັກ. ຊື່ແຊັກ ຊຸມແພ. ໂອ້ ຂໍໂທດຫຼາຍໆເດີ ເພິ່ນໄປໃສເລີຍ? ເພິ່ນໄປເຮັດງານຢູ່ໄທ. ເພິ່ນກໍຝາກເງິນມາຢູ່ບໍ່? ໂດຍ ຝາກມາກໍພໍແຕ່ໄດ້ຊື້ເຂົ້າໃຫ້ລູກ. ເພິ່ນໄປດົນແລ້ວບໍ່ລະ? ໄປຫາແຕ່ໄດ້ເດືອນປາຍ. ໂອ້ ຫາກະໄປເນາະ. ໂດຍ. ບໍ່ຄິດຮອດບໍ່? ຄິດຮອດກະອົດ ເພາະວ່າເຮົາບໍ່ມີ. ຍ້ອນຄວາມຈົນເນາະ. ໂດຍ. ຈຶ່ງໄດ້ພັດພາກຈາກກັນ. ໂດຍ. ໂດຍ. ກໍບໍ່ມີໃຜເນາະຊິບໍ່ຄິດຮອດເນາະ. ແມ່ນ ບໍ່ມີເນາະ ຢູ່ນຳກັນເນາະຫຼານເນາະ. ຢ້ານວ່າ ຖ້າວ່າເປັນໄປໄດ້ກໍ ໂອ້ ຢາກຢູ່ຄອບຄົວອົບອຸ່ນນັ້ນແຫຼະ. ແມ່ນ. ໂດຍ. ຖ້າວ່າຜົວຢູ່ແລ້ວນອນຫຼັງນີ້ເນາະເຈົ້າເນາະ. ໂດຍ. ເພິ່ນໄປໄດ້ເດືອນປາຍແລ້ວເນາະ. ໂດຍ. ກໍຕິດຕໍ່ຫາກັນຄູ່ມື້. ໂດຍ. ໄປໃສ ດຽວພາອ້າຍຂຶ້ນໄປເບິ່ງທາງເຮືອນທາງຊານແດ່ໄປ. ໂດຍ. ເປັນຈັ່ງໃດເນາະ. ໄປພີ່ນ້ອງເອີຍ ເປັນຈັ່ງໃດ ຄືຈັ່ງວ່າ ໂດຍ ຄັ້ງແລກ ເບິ່ງກ່ອນ. ໂອ້ ລຸ້ນແບບເຈາະ ອຶບ ຫຍັງອັນນີ້ ແປນເຕີດຢູ່ນີ້ເນາະ. ໂດຍ. ໃຊ່ ໄດ້ບໍ່ນ້ອງບິ? ໄດ້ຢູ່ ໄດ້ຢູ່ ສອງມືເລີຍພີ່ນ້ອງເອີຍ ມັນສັ່ນກໍຂໍໂທດນຳແດ່ເດີ. ບໍ່ມີຫຍັງເລີຍນີ້ເນາະ. ໂດຍ. ເພາະແປນເຕີດຢູ່ພີ່ນ້ອງເອີຍ. ເອົາ ຂໍອະນຸຍາດຂຶ້ນເບິ່ງເນາະ. ໂດຍ. ຂຶ້ນເລີຍ ຂຶ້ນໄດ້ຢູ່ແຕ່ວ່າເນາະ. ໄດ້. ຂຶ້ນມາແລ້ວ ບໍ່ໄດ້ກໍຕ້ອງໄດ້ແລ້ວພີ່ນ້ອງ. ບໍ່ທັນແລ້ວ ບໍ່ທັນແລ້ວ. ໂອ້. ແປນຄັກກະດີ ເບິ່ງແດ່ພີ່ນ້ອງເອີຍ. ໂດຍ. ໂອ້ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງແດ່ ຜູ້ແປນຄັກກະດີ. ບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ໂດຍ. ແປນເຕີດ. ໂດຍ. ແມ່ເດ້ ແມ່ເພິ່ນເສຍກໍເສຍຢູ່ນີ້ບໍ່? ໂດຍ ເສຍຢູ່ນີ້. ເພິ່ນເປັນໂລກຫຍັງ? ເພິ່ນ ເພິ່ນເປັນເບົາຫວານ ແລະກະຫຼາຍຢ່າງ. ຕອນແມ່ເສຍເຈົ້າມີຄອບຄົວແລ້ວບໍ່? ຍັງບໍ່ທັນມີ. ຫຼັງຈາກແມ່ເສຍ ແລ້ວກໍພໍ່ໄດ້ໄປເອົາເມຍໃໝ່ ຈຶ່ງໄດ້ມີ. ເອົາ ກະສະແດງຄວາມເສຍໃຈນຳເດີນ້ອງເດີ. ໂດຍ. ທີ່ໄດ້ເສຍເສົາຫຼັກໄປເນາະ ເຊິ່ງຜູ້ເປັນແມ່ພີ່ນ້ອງເອີຍ. ເພິ່ນເສຍໄປໄດ້ຈັກປີລະ? ໄດ້ 4-5 ປີແລ້ວ. ອໍ 4-5 ປີແລ້ວເນາະ. ໂດຍ. ສະແດງວ່ານ້ອງເພິ່ນແຕ່ 11 10 ປີ 11 ປີພຸ້ນແຫຼະ. ໂດຍ. 12 12 ປີ. ໂດຍ. ໂອ້ ກໍຍັງນ້ອຍຢູ່ເນາະ. ໂດຍ ນ້ອຍນະ. ຈັ່ງໃດກໍສູ້ໆເດີຫຼານເດີ. ໂດຍ. ສູ້ໆ. ບໍ່ມີຫຍັງອີ່ຫຼີເນາະ. ໂດຍ. ແປນເຕີດຢູ່ ໃສ່ຜ້າກະຈາດເອົາພີ່ນ້ອງ. ຜ້າກະຈາດກໍ ໝຸ່ນເບິດແລ້ວເນາະ. ໝຸ່ນເບິດແລ້ວ. ໂດຍ. ເດ້ ພໍ່ພີ່ນ້ອງເບິ່ງນຳກັນເດີ. ແຕ່ວ່າເຮືອນຊານນີ້ກໍຍັງແໜ້ນໜາດີຢູ່ເນາະ. ໂດຍ. ພໍແຕ່ຝາເນາະ. ພໍແຕ່ຝາພີ່ນ້ອງເອີຍ. ແປ້ນນີ້ກໍຍັງງາມຄັກຢູ່. ຫຼັງຄາຍັງໄດ້ຢູ່. ຄັນທາງຜົວຫາເງິນຫາຄຳໄດ້ແລ້ວກະປ່ຽນຝາເນາະ. ໂດຍ. ໃສ່ຟົງໃສ່ຝາພີ່ນ້ອງເອີຍ. ຂຶ້ນມານອນຜູ້ດຽວກໍເປັນຕາຢ້ານຄືລາວວ່າຢູ່ເດ້ພີ່ນ້ອງເອີຍ. ແນວນີ້ນະ ມັນແປນເຕີດຢູ່. ຢາກຄືເຮືອນຮ້າງ ເຮືອນຫຍັງຫັ້ນນະເນາະ. ໂດຍ. ເວົ້າຂໍໂທດນຳພີ່ນ້ອງເອີຍ. ຜົວລົງເດືອນປາຍກະບໍ່ໄດ້ຢູ່ນີ້ ຍ້າຍ ຜົວລົງແລ້ວກໍຍ້າຍໄປຢູ່ພຸ້ນເລີຍເນາະ. ໂດຍ. ຫຼັງຈາກຜົວລົງມື້ນີ້ກໍຍ້າຍຂຶ້ນມື້ນັ້ນເລີຍ. ໂອ້. ເພາະວ່າເພິ່ນບໍ່ໃຫ້ນອນ. ໂດຍ. ກະປະມານນີ້ເນາະ ພີ່ນ້ອງ. ໂດຍ. ເຮືອນຊານຂອງນ້ອງເພິ່ນ. ໄປຊະ ໄປເບິ່ງອັນທາງນ້ອງນ້ອຍເພິ່ນ ຜູ້ຫຼານເຈົ້າອັນນັ້ນຫະ ໄປ ເພິ່ນເປັນແນວໃດ? ໄປຢ້ຽມໄປຊົມເບິ່ງກ່ອນພີ່ນ້ອງເອີຍ ຈັ່ງໃດເນາະ. ອຶບ ໂອ້ ສຽວເດ້. ຄ່ອຍລົງແນວເດ້. ຄ່ອຍໄດ້ນ້ອງບີເອີຍ ຍັງມີໂທລະສັບເຄື່ອງດຽວຢູ່ ບໍ່ໄດ້ເປັນຫ່ວງຄົນເດ້. ເປັນຫ່ວງໂທລະສັບ. ເປັນຫ່ວງໂທລະສັບ. ໂອ້ຍ. ຫຍອກນ້ອງເພິ່ນພີ່ນ້ອງ. ມະຂາມບານບໍ່ນີ້? ມະຂາມກາງ. ມະຂາມກາງ. ໂດຍ. ສຸກແລ້ວບໍ່? ສຸກແລ້ວ. ທາງນ້ອງໄອ້ນີ້ເດ້ ທີ່ວ່າທາງບ່າວຕູນເພິ່ນຖ່າຍມື້ນັ້ນເນາະ. ໂດຍ. ເພິ່ນຫາບຫອຍມາແຕ່ນານະພີ່ນ້ອງເອີຍ. ໂດຍ. ນີ້ກໍບານບໍ່ນີ້ກະ? ຫວານ ແຕ່ເພິ່ນຍັງນ້ອຍ ແລ້ວກະ ຮະ ແລ້ວມັນດິບ ແລ້ວມັນສົ້ມ ຄັນສຸກແລ້ວຫວານ. ສຸກແລ້ວຫວານ ມັນສຸກແລ້ວບໍ່ບັດນີ້? ຍັງ. ເພິ່ນຍັງອ່ອນໆຢູ່. ໃສເພິ່ນຢູ່ເທິງບໍ່? ໃສເພິ່ນຢູ່ໃສ? ແມ່ນເພິ່ນໄປຫຼິ້ນແລ້ວບໍ່ ຄືບໍ່ເຫັນ? ອັນຜູ້ນ້ອຍຫັ້ນນະ. ໂດຍ. ຍັງໄປຫຼິ້ນຍັງໄດ້ຢູ່ເນາະ. ໂດຍ. ໄປຫຼິ້ນກະແບບສັ້ນຫັ້ນແຫຼະ ແບບມັນກະ ໂດຍ. ເຮືອນຄົວລາວ ໂດຍ ເຮັດຢູ່ເຮັດກິນຢູ່ນີ້ບໍ່ນີ້ນະ? ໂດຍ. ເອີ ດອນເຮັດກິນ. ຮະ? ໝ່ອງເຮັດກິນຢູ່ນີ້. ໂດຍ. ອັນນີ້ຫຍັງຊະນີ້ນະ? ເຮືອນໄຟ. ໂອ້ໂຫ ພີ່ນ້ອງເອີຍ ເນາະ. ໂອ້ ອັນນີ້ ໂອ້ ນີ້ບໍ່? ໂດຍ ຜູ້ນີ້. ໄປພີ່ນ້ອງເອີຍ ດຽວຂຶ້ນມາເບິ່ງກ່ອນເນາະ. ມາ ນ້ອງບີມາ. ມັນບໍ່ຫັກບໍ່ເຮີ້ຍ? ບໍ່ຫັກ. ບໍ່ຫັກເນາະ. ໂດຍ. ໂອ້ 60 ປາຍແລ້ວນ້ອງເອີຍ. ໄດ້ຢູ່ ໄດ້ຢູ່ເນາະ. ເອົາລະ ຢຽບບໍ່ຖືກ. ໂດຍ. ເນາະ ເລິກແທ້ນີ້ ດຽວເຫັນຮອດໄອ້ຫຼັງຄາ. ໂດຍ. ສະບາຍດີເດີ. ສະບາຍດີ. ສະບາຍດີ. ແຕ່ຜູ້ນີ້ບໍ່ທີ່ວ່າເພິ່ນນັ້ນນະ? ຜູ້ເປັນເປ້ຍນະ ຜູ້ນີ້ ຜູ້ທີ່ເປັນເປ້ຍເນາະ. ໂດຍ. ໃຊ່ນ້ອງຜູ້ທີ່ເປັນນັ້ນນະ? ນີ້ເດ້. ເບິ່ງຫັ້ນລະ. ໂອ້ ເປັນແຕ່ດົນແລ້ວບໍ່ນີ້? ໂດຍ ເປັນແຕ່ນ້ອຍ. ເປັນແຕ່ຍັງນ້ອຍ. ເຈັບແລ້ວ. ເຈັບບໍ່? ເຈັບບໍ່ລະ? ໂດຍ. ເຈັບ ໄປ ຄັນຕ້ອງນະເຈັບເນາະ. ໂດຍ. ນອນນີ້ກໍລຳບາກແລ້ວນີ້ເນາະ. ໂດຍ. ນອນນີ້ຕ້ອງນອນເໝບບໍ່? ບໍ່ ກໍນອນທຳມະດາ ມັນກໍປິກໄດ້ ປິກໄດ້. ໃຫ້ມັນອັນນັ້ນ ແບບມັນນັ້ນແຫຼະ ມັນຄັນ ເບິ່ງມັນ ຄັນແລ້ວກໍເລືອດອອກ. ເລືອດອອກ ມັນເກົາເລີຍເລືອດອອກ. ໂດຍ. ເຫັນແຈ້ງຢູ່ບໍ່ເນາະ? ໄດ້ຢູ່. ໄດ້ຢູ່ເນາະ. ເຈົ້າຊື່ວ່າແນວໃດເຈົ້າ? ລີ. ຊື່ລີ. ໂດຍ. ປ້າ ກັນຊົນຫາຍເບິດແລ້ວເນາະ. ໄປຕຳຫຍັງເດ້ເນາະ. ເຈົ້າໄປຕຳຫຍັງມານີ້? ຮະ? ໄປຕຳຊາມັນຮ້ອນ. ຮ້ອນຕັ້ງແຕ່ຊ່ວງກ່ຽວເຂົ້າ. ໂດຍ. ຈົນຍັງບໍ່ທັນໄດ້ປົງເລີຍ. ແຕ່ກ່ຽວເຂົ້າພຸ້ນ. ໂດຍ. ຍັງບໍ່ທັນປົງຢູ່. ໂດຍ. ກິນຂະໜົມຫຼາຍໄປຈັກ. ໂອ້ ໂຕນັ້ນຊິບໍ່ເວົ້າເລີຍ ເຂົາທັນໄປໄດ້ເງິນ. ໂດຍ. ໄດ້ເງິນແລ້ວກໍລິບໆ ຕ້ອງຄະລຳອີ່ຫຍັງບໍ່ນີ້? ເປັນເລີຍ. ເພິ່ນບໍ່ໄດ້ຄະລຳເລີຍ. ກິນເລີຍ. ໂດຍ. ຄັນເວລາເພິ່ນກິນປາແດກແລ້ວເພິ່ນກໍຄັນ. ຄັນ. ໂດຍ. ໂອ້ ເນາະ ພີ່ນ້ອງ. ເຈົ້າອາບນ້ຳຢູ່ບໍ່? ອາບຢູ່ເນາະ. ອາບກັບຜູ້ຊາຍນັ້ນແຫຼະ ອາບໄປ. ຜູ້ນີ້ໄປບໍ່ໄດ້ເນາະ ຜູ້ນີ້ເນາະ. ໂດຍ. ໄປໄດ້ແຕ່ທາງນັ່ງ ໄປທາງຫົວເຂົ່ານັ້ນແຫຼະ. ແຕ່ວ່າມືຫຍັງນີ້ໃຊ້ງານໄດ້ປົກກະຕິບໍ່? ມືເພິ່ນນະ. ຮະ? ໃຊ້ບໍ່ໄດ້ ແບບມີແຕ່ແບບນີ້. ໃຊ້ເບິ່ງ. ມັນຈັງ ມັນ ເບື້ອງນະໃຊ້ບໍ່ໄດ້ເລີຍ. ເບື້ອງນີ້ໃຊ້ບໍ່ໄດ້. ໂດຍ. ໃຊ້ໄດ້ແຕ່ເບື້ອງນີ້ ເບື້ອງນີ້ກໍໃຊ້ໄດ້ກໍພໍແຮງ. ແບບມັນແບບອັນນັ້ນແຫຼະ ແບບໃສ່ຊົງໃສ່ເສື້ອກໍທັງທີ່ເຈົ້າບໍ່ເປັນຜູ້ໃສ່ໃຫ້. ໂດຍ ມີແຕ່ຫຼານ. ແຂນຍາວໃສ່ເອງ. ເສື້ອແຂນຍາວນີ້ໃສ່ເອງໄດ້ບໍ່? ໂດຍ ໃສ່ເອງໄດ້ກໍພໍແຮງ. ໄດ້ຢູ່ເນາະ. ໂດຍ. ໄດ້ກໍພໍແຮງພຸ້ນແຫຼະ. ໂອ້ ລາວຟັງນີ້ເຂົ້າໃຈເບິດເນາະ. ໂດຍ. ຟັງນີ້ຮູ້ ໄດ້ຮູ້ເບິດເນາະ. ໂດຍ. ອາຍຸຈັກປີລະ? 20 ປາຍ. ປາຍເທົ່າໃດ? 24. 24. ໂດຍ. ອາຍຸ 24 ປີ ພີ່ນ້ອງເອີຍ. ເຈົ້ານອນຢູ່ນີ້ເລີຍບໍ່? ຫຼານອຸ້ມຂຶ້ນນອນເທິງ. ອໍ ນອນຢູ່ເທິງ. ເຊົ້ານີ້ໂຈມລົງ. ມັນຮ້ອນ. ຢູ່ບໍ່ໄດ້ ມັນຮ້ອນ. ຢູ່ບໍ່ໄດ້ ມັນຮ້ອນເນາະ. ໂດຍ. ຖືວ່າລາວເວົ້າສື່ສານກັນຮູ້ເລື່ອງປົກກະຕິເນາະ. ໂດຍ. ແຕ່ວ່າແທ້ລາວຍ່າງໄປບໍ່ໄດ້. ໂດຍ. ໄປບໍ່ເປັນ ຍ່າງບໍ່ໄດ້ ໄປບໍ່ເປັນ. ໂດຍ. ຄັນແບບວ່າມີໄອ້ລົດເຂັນ ຫຼືວ່າວິວແຊອີ່ຫຍັງນີ້ ນັ່ງນີ້ຍູ້ໄປຊິໄດ້ເນາະ. ຈັ່ງວ່າຂ້ອຍວ່າໂຕນີ້ຂ້ອຍຢ້ານແບບມັນຢາກໄຫວເດ້ລູກເອີຍ. ຢຽດຂາກໍບໍ່ໄດ້ບໍ່? ຄັນອັນນັ້ນໂຕ ໄດ້ກໍເປັນບາງຄາວແລ້ວ ມັນໄດ້ກໍແບບມັນຢາກ ເອົາແບບວ່າຄັນເຮົາມີໄອ້ລໍ້ອັນນັ້ນແຫຼະ ເຮົານັ່ງລົງນະ ຢ່ອນຂາລົງຫັ້ນນະ. ນັ່ງໄດ້ຢູ່. ນັ່ງໄດ້ເນາະ. ເອີ ຊິໄດ້ຢູ່ ຫາກວ່າມັນ ໂອ້ ນັ່ງໂຕະກໍໄດ້ເນາະ. ໂດຍ. ເຂົາຈູງຂຶ້ນ. ໂອ້ ໂດຍ ໂດຍ. ຄືຊິ ໄດ້ກໍຊິມີແນວຈອງ ຄັນບໍ່ມີແນວຈອງຊິດວນທາງໜ້າ ເບິ່ງ ໂດຍ ຈະໄປທາງໜ້າໄດ໋. ແບບມັນໄດ້ໜັກເທິງ. ໂດຍ. ເບິ່ງມັນ ລາງເທື່ອມັນໄປ ລາງເທື່ອມັນກໍແບບມັນຕຶ້ມໂລດໄດ໋ ດວນເລີຍໂລດໄດ໋. ແລ້ວຄັນມີລົດເຂັນອີ່ຫຍັງ ແບບໄປເລາະຫຼິ້ນໃນເດີ່ນໃນຫຍັງ ພໍມີເຫື່ອມີແຮງເນາະ. ໂດຍ. ໜ້າຈະໄດ້ເນາະ. ພໍໄດ້ຮັບແສງແດດ. ພໍໄດ້ຮັບແສງແດດ ຮັບອາກາດ. ຢູ່ທີ່ນີ້ກໍ ໂອ້ ອັບເອົ້າຫຼາຍເພິ່ນພີ່ນ້ອງ. ເມື່ອຍແລ້ວ ຢູ່ແຕ່ໝ່ອງເກົ່າເນາະ. ແມ່ນ ລົງໄປສູບອາກາດຢູ່ລຸ່ມພຸ້ນແຫຼະ. ໝ່ອງເກົ່ານີ້ ກະເວັນມາ ຄັນລູກຫຼານໜີນີ້ກະກົ້ມເງີຍເງີຍຢູ່ນຳໂທລະສັບ ຢູ່ນຳອັນນັ້ນນີ້. ແຕ່ເກົ່ານະ ກົດໂທລະສັບກໍໄດ້ບໍ່? ໂດຍ. ລາວນິ້ວກາງ. ລາວນິ້ວກາງ. ດິນອັນນັ້ນແຫຼະ ຢູ່ນັ້ນ. ພໍໄດ້ຢູ່ນຳໂທລະສັບນີ້ແຫຼະເນາະ. ລາວກໍ ນັ້ນແຫຼະ ເປັນໝູ່ນີ້ກໍຜູ້ນີ້ແຫຼະມາຫຼິ້ນນຳມື້ຍາມນັ້ນ. ເພາະທາງນ້ອງອັນນີ້ ມື້ນັ້ນໄດ້ພໍ້ເພິ່ນຢູ່ ເພິ່ນມາແຕ່ຫາຫອຍເນາະ. ໄດ້ຂໍຊື້ນຳເພິ່ນ ເພິ່ນບໍ່ຂາຍ ເພິ່ນວ່າຊິເອົາມາກິນເພິ່ນ. ລາວໜ້າລາວຄືຕ່າງປະເທດເນາະ. ໂດຍ ຄືຄົນອິນເດຍ ເນາະ. ຄືຄົນ ໂດຍ ເຈົ້າເປັນລູກເຄິ່ງບໍ່? ບໍ່ ຄົນລາວ. ຄົນລາວ. ໂດຍ ພໍ່ເປັນຄົນປາກເຊ. ພໍ່ເປັນຄົນປາກເຊ. ໂດຍ. ແມ່ເປັນຄົນອິນເດຍບໍ່? ບໍ່ແລ້ວ ຄົນລາວ. ຄົນບ້ານນີ້. ຄົນບ້ານນີ້ບໍ່ແມ່ນະ? ໂດຍ. ເຈົ້າວ່າພໍ່ເຈົ້າເປັນຄົນອິນເດຍບໍ່ຈັກຊະ? ເບິ່ງ ເປີດ ເປີດ. ບໍ່ແຫຼະ ຄົນທຳມະດານີ້ແຫຼະ. ພໍ່ມັນ ໄປເຮັດຫຍັງເຂົາ ອີຫ່ານ້ອງເອີຍ ໄປຫຼິ້ນໄຂ່ຂອງເອື້ອຍ. ຮ້າຍກັນລະບາດນີ້. ແມ່ນພີ່ ແມ່ນພີ່. ໄປເຈົ້າເອົາມັນໃຫ້ຫົວ ໄປຊະ ມີແຕ່ໄປເອົາເຂົ້າປຸ້ນໄປ ດຽວອ້າຍເອົາເຂົ້າປຸ້ນ ຊື້ເຂົ້າປຸ້ນມາຝາກ. ເອົ້າ ຢູ່ດີມີແຮງເດີ. ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ໂດຍ ເອົາ ສູ້ໆເດີ. ໂດຍ. ເອີຍເນາະ ພາເຮືອນພາຫຍັງແລ້ວກໍໄປເບິດແຫຼະ. ຈັກປີແລ້ວນີ້ພໍ່? ຍັງບໍ່ໄດ້ປ່ຽນແປງລູກເອີຍ ຂ້ອຍກໍນັ້ນ ພຸ້ນແຫຼະ ລູກມາແຕ່ນັ້ນພຸ້ນແຫຼະ ມັນບໍ່ເປັນເຮັດ. ໂອ້ ພໍ່ກໍມັນອັນນະ ເພິ່ນຜ່າຕັດ ເພິ່ນເຮັດໜັກບໍ່ໄດ້. ໂອ້ ຜ່າຕັດເຮັດບໍ່ໄດ້. ໂອ້ ໂດຍ ໂດຍ ໂອເຄ ຊະເຮົາກັບກ່ອນເດີພໍ່ເດີ. ໂດຍ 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 ໄປ ພີ່ນ້ອງເອີຍ ຈັກປີລະມຸງນີ້? ໂອ້ 2-3 ປີແລ້ວ. ແຕ່ວ່າອັນຕັ້ງຂຶ້ນນີ້ຊິດົນນະເນາະ. ດົນແລ້ວ ຈົນເຊເບິດແຫຼະພີ່ນ້ອງເອີຍ. ໄດ້ແລ້ວບໍ່ນ້ອງວິ? ໄດ້ແລ້ວ. ໂອ້ ເດີ່ນຈະເບິດເລີຍບໍ່ນີ້? ເດີ່ນງາມດີເນາະ ກວ້າງດີ ພີ່ນ້ອງເອີຍ. ໂດຍ ແຄມທາງ. ໂອ້ ລາວລົງແນວນັ້ນເນາະ ລາວເຈັບບໍ່? ໂດຍ. ໄປ ພີ່ນ້ອງເອີຍ ດຽວເອົາມີ ດຽວເອົາອັນເຂົ້າປຸ້ນໃຫ້ນ້ອງເພິ່ນກ່ອນ ຊື້ເຂົ້າປຸ້ນຖົງມາ. ໂອ້ ແລ່ນກໍໄດ້ອີກນະ. ແລ່ນກໍໄດ້ບໍ່? ໂດຍ. ເກີບກໍບໍ່ໃສ່ ຢຽບນ້ຳແຮງຊິເພີ່ມອີກນະ. ໄປຊະ ໄປຫຍັງ? ໂອ້ ໂທລະສັບໃຜນີ້? ເອົາແຫຼະ ເອົາໃຫ້ນ້ອງເພິ່ນບໍ່ໂທລະສັບນີ້? ເອົາເດີ ອ້າຍຊື້ເຂົ້າປຸ້ນມາຝາກ. ໂດຍ ຂອບໃຈເດີ. ໂດຍ ໄປ ມີແຕ່ວ່າທາງອ້າຍຊິໄດ້ກັບປະກັນເດີບັດນີ້ເດີ. ໂດຍ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ ຢູ່ດີມີແຮງ. ໄປ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໄປ ຂໍໄມນະ. ມື້ໜ້າຊິມາຢ້ຽມມາຢາມໃໝ່. ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ. ໄປພີ່ນ້ອງເອີຍ.